ຄວາມໝາຍຂອງຕົວອັກສອນທີ່ອ່ານອອກມາ ເປັນຄວາມຮູ້ ຄວາມຄິດ ແລະ ເກີດຄວາມເຂົ້າໃຈເລື່ອງທີ່ອ່ານ. ສະບາຍດີອາຈານ. ສະບາຍດີ. ເຊີນນັ່ງລົງ. ຂອບໃຈອາຈານ. ເຈົ້າ ນ້ອງທຸກຄົນສະບາຍດີບໍ່? ສະບາຍດີ. ໂອເຄ ມື້ນີ້ມີຄົນຂາດບໍ່ນີ້? ບໍ່. ໂອ້ ດີຫຼາຍເນາະ ທຸກຄົນມາຄົບ ຖືວ່າຕັ້ງໃຈຮຽນໄດ໋ນີ້ເນາະ. ໂດຍ. ຖ້າທຸກຄົນມາຄົບແລ້ວ ເຮົາເຂົ້າສູ່ບົດຮຽນກັນເລີຍເນາະ. ມື້ນີ້ເຮົາຮຽນວິຊາພາສາລາວແມ່ນບໍ່? ໂດຍ. ໂອເຄ ຊົ່ວໂມງກ່ອນເຮົາຮຽນຮອບທີ 3 ຖືກບໍ່? ໂດຍ. ໂອເຄ ດີແລ້ວ. ຊົ່ວໂມງກ່ອນເຮົາຮຽນກ່ຽວກັບການຟັງແມ່ນບໍ່? ໂດຍ. ທີ 3 ແລ້ວມື້ນີ້ເຮົາມາຕໍ່ບົດທີ 4 ເຮົາຈະມາຮຽນກ່ຽວກັບການອ່ານ ການອ່ານ ເຊິ່ງເຮົາໄປສູ່ບົດທີ 4 ກັນເລີຍເນາະ. ໂອເຄ ອາຈານຂຽນຫົວຂໍ້ກ່ອນ. ມື້ນີ້ວັນທີຫຍັງ? 22 ເນາະ. 22 ເດືອນ 12 ແມ່ນບໍ່? ໂດຍ. ໂອເຄ ປີ 2019 ເຮົາຮຽນວິຊາພາສາລາວນີ້ ວິຊາພາສາລາວເນາະ. ໂອເຄ ບົດທີ 4 ການອ່ານແມ່ນບໍ່? ໂດຍ. ການອ່ານ ເຊິ່ງອາຈານຄິດວ່າທຸກຄົນຮູ້ກ່ຽວກັບການອ່ານ ແລ້ວກໍໄດ້ຮຽນມາແລ້ວແມ່ນບໍ່? ໂດຍ. ໂອເຄ ມື້ນີ້ເຮົາຈະໄປທຳຄວາມເຂົ້າໃຈກັບການອ່ານຕື່ມອີກເນາະ. ເອົາໄປເຂົ້າຂໍ້ 1 ກັນເລີຍ ຂໍ້ 1 ເຂົ້າໃຈຂໍ້ 1 ນີ້ ຄວາມໝາຍຂອງການອ່ານ. ຄວາມໝາຍຂອງການອ່ານເນາະ. ໂດຍ. ຄວາມໝາຍຂອງການອ່ານ. ພວກນ້ອງມີໃຜແດ່ທີ່ເຂົ້າໃຈຄວາມໝາຍຂອງການອ່ານ? ເຊິ່ງໃນນີ້ອາຈານໃຫ້ເວລາ 2 ນາທີເພື່ອຄົ້ນຄວ້າແລ້ວກໍຄິດ ຫຼັງຈາກນັ້ນໃຫ້ຕອບອາຈານວ່າຄວາມໝາຍຂອງການອ່ານຄືຫຍັງ. ໂອເຄ ເປັນຈັ່ງໃດນ້ອງ ຄົ້ນຄວ້າແລ້ວບໍ່? ໂດຍ. ໂອເຄ ອາຈານ ຄຳຕອບ. ເຈົ້າ ເຊີນຕອບ. ການອ່ານແມ່ນມີຂະບວນການຄົ້ນຄວ້າຫາຄວາມໝາຍຈາກຕົວໜັງສື. ເຈົ້າ ໂອເຄ ຂອບໃຈຫຼາຍ. ເຊີນ ມີບໍ່? ອາຈານ ນ້ອງຂໍຕອບ. ເຊີນ. ການອ່ານໝາຍເຖິງການແປຕົວໜັງສືອອກມາເປັນຄຳເວົ້າ. ເຈົ້າ ອໍ ຂອບໃຈຫຼາຍ. ເຊີນ. ໂອເຄເນາະ ນ້ອງໆຕອບມາຖືກຕ້ອງແລ້ວ ແຕ່ອາຈານຈະມາສະຫຼຸບໃຫ້ຟັງຄືນອີກເທື່ອໜຶ່ງເນາະ ວ່າການອ່ານໝາຍເຖິງຫຍັງ. ຄືການອ່ານໝາຍເຖິງຂະບວນການສຶກສາຫາຄວາມໝາຍຈາກຕົວໜັງສື ຫຼື ຂໍ້ຄວາມທີ່ຜູ້ຂຽນຂຽນໄວ້ ເຊິ່ງເລີ່ມຈາກການເຂົ້າໃຈຄຳ ການເຂົ້າໃຈຂໍ້ຄວາມ ຫຼື ການເຂົ້າໃຈສຽງເນາະ. ຫຼັງຈາກນັ້ນ ເຮົານຳເອົາຄວາມຮູ້ທີ່ໄດ້ຈາກການອ່ານໄປປະສົມປະສານກັບຄວາມຮູ້ເດີມທີ່ເຮົາມີເນາະ ແລ້ວນັ້ນຄືຄວາມໝາຍຂອງການອ່ານ. ໂອເຄ ພວກນ້ອງເຂົ້າໃຈບໍ່? ໂດຍ. ໂອເຄ ເຂົ້າໃຈບໍ່? ກະຊັ້ນ ມາຮອດນີ້ ເວລາຂອງເຮົາກໍຖືວ່າໝົດເນາະ. ຊົ່ວໂມງນີ້ມີຫຍັງຢາກຖາມອີກບໍ່? ເຈົ້າ ມີຫຍັງ? ອາຈານ ນ້ອງຂໍອະນຸຍາດຖາມເນາະ. ຖ້ານ້ອງຢາກເກັ່ງ ນ້ອງຄວນອ່ານໜັງສືປະເພດໃດ? ໂອ້ ເປັນຄຳຖາມທີ່ດີຫຼາຍ. ເຈົ້າ ເຊີນ. ໂດຍ ຂອບໃຈອາຈານ. ໂອເຄ ຈາກຄຳຖາມຂອງນ້ອງແຫຼເນາະ ເປັນຄຳຖາມທີ່ດີຫຼາຍ ແລະ ກໍມີປະໂຫຍດກັບທຸກຄົນ. ອາຈານຂໍແນະນຳຈັ່ງຊີ້ເນາະ ການອ່ານ ເນື່ອງຈາກວ່າພວກເຮົາມີຄວາມມັກໃນການອ່ານທີ່ແຕກຕ່າງກັນ ສະນັ້ນວິທີການເລືອກຫາໜັງສືດີໆໃຫ້ກັບຕົວເອງ ຫຼື ໜັງສືດີໆທີ່ຈະມາອ່ານ ຄືໃຫ້ເລືອກຈາກໝວດທີ່ເຮົາມັກສາກ່ອນ. ຖ້າເຮົາມັກອ່ານນິທານ ຖ້າເຮົາມັກອ່ານສາລະຄະດີ ຫຼື ເຮົາມັກອ່ານເລື່ອງລາວວິທະຍາສາດ ເຮົາກໍເລືອກໝວດທີ່ເຮົາຕ້ອງການຈະອ່ານ. ແຕ່ໃນປັດຈຸບັນອາຈານຂໍແນະນຳວ່າ ນອກຈາກບົດຮຽນ ຫຼື ນອກຈາກຕຳລາທີ່ເຮົາຮຽນແລ້ວ ກໍໃຫ້ໄປເລືອກອ່ານໝວດໜັງສືວິທະຍາສາດ ໜັງສື ຫຼື ໜັງສືພິມ ເພື່ອວ່າໃຫ້ເຮົາມີຄວາມຮູ້ໃນຊີວິດປະຈຳວັນ ຫຼື ຄວາມຮູ້ທັນກັບເຫດການຕ່າງໆເນາະ ໃນຊີວິດປະຈຳວັນນີ້. ແລ້ວນອກຈາກນັ້ນກໍແນະນຳໃຫ້ອ່ານຂໍ້ມູນຈາກອິນເຕີເນັດເນາະ ເຮົາຕ້ອງເລືອກອ່ານຂໍ້ມູນດີໆ ເຊັ່ນວ່າ ຂໍ້ມູນກ່ຽວກັບການຮັກສາສຸຂະພາບ ສະພາບປ່ຽນແປງຂອງອາກາດ ຢ່າງນີ້ ເພື່ອວ່າຈະໄດ້ປັບຕົວເອງໃຫ້ທັນກັບສະພາບແວດລ້ອມ ຫຼືວ່າການປ່ຽນແປງຂອງໂລກຈັ່ງຊີ້ເນາະ. ແລ້ວສ່ວນການອ່ານທີ່ດີ ຫຼື ໝວດການອ່ານທີ່ຄວນຈະອ່ານນັ້ນ ຄືໜັງສືແນວພັດທະນາຕົວເອງ ຫຼື ເຂົາເອີ້ນວ່າ How to ເນາະ ທຸກຄົນເຄີຍໄດ້ຍິນ ບໍ່ວ່າແຕ່ໜັງສືການເງິນ ໜັງສືທຸລະກິດ ໃນອະນາຄົດ ເພາະວ່າ ພວກເຮົາຮຽນກັນປີສຸດທ້າຍເດ້ ເຮົາຕ້ອງກຽມຕົວເພື່ອໄປເຮັດວຽກ ກຽມຕົວເພື່ອໄປໃຊ້ຊີວິດໃນສັງຄົມ. ສະນັ້ນອາຈານຂໍແນະນຳໃຫ້ອ່ານໜັງສືວິທະຍາສາດ, ໜັງສືແນວພັດທະນາຕົວເອງ, How to ຫຍັງແບບນີ້ເນາະ ແລ້ວກໍໜັງສື